ຖິງແມ່ນວ່າຄອບຄົວຂອງເຮົາຊິມີຄວາມທຸກຍາກລຳບາກຂາດເຂີນສ່ຳໃດກໍຕາມ, ຂໍໃຫ້ເຮົາຮູ້ ແລະ ເຂົ້າໃຈວ່າໃນໂລກນີ້ກະດາດກໍຍ່ອມມີສອງໜ້າສະເໝີ. ວັດຖຸສິ່ງຂອງ ບັນຫາທຸກບັນຫາຍ່ອມມີສອງດ້ານ, ຊີວິດຂອງຄົນໃນສັງຄົມຍ່ອມມີຄົນລວຍ ແລະ ຄົນທຸກ, ມີທັງຄົນເກັ່ງກ້າສາມາດ ແລະ ຄົນປູ້ອ່ອນຜະຫຍາ ເປັນເລື່ອງທຳມະດາ. ຈາກວົງວຽນທີ່ກ່າວມານີ້ ສຸດທ້າຍກໍສິ້ນສຸດຢູ່ທີ່ການແຕກສະຫຼາຍໄປເປັນທຳ ໄປຕາມການເວລາຂອງມັນເອງ. ເຮົາບໍ່ສາມາດໄປປັບປ່ຽນປົວແປງມັນໄດ້. ມີສິ່ງທີ່ບໍ່ສາມາດແຕກສະຫຼາຍເພພັງໄດ້ ກໍຄືຄຸນງາມຄວາມດີ ທີ່ພວກເຮົາທຸກຄົນຄວນສ້າງ ແລະ ສະສົມໄວ້ປະດັບໂລກ ດ້ວຍການເປັນຄົນດີ, ເປັນຄົນທີ່ມີເມດຕາກະລຸນາຕໍ່ຕົນເອງ ແລະ ຜູ້ອື່ນ. ດຸໝັ່ນຂະຫຍັນພຽນ, ຮູ້ຈັກປະຢັດມັດທະຍັດໃນສິ່ງທີ່ຕົນມີ, ໃນສິ່ງທີ່ຕົນໄດ້ມາ, ປັບປຸງປົວແປງສິ່ງຂອງທີ່ມີຢູ່ແລ້ວ, ດຸໝັ່ນຕັ້ງໜ້າສຶກສາຮ່ຳຮຽນເພື່ອເພີ່ມສະຕິປັນຍາຂອງຕົນຢູ່ສະເໝີ.